ຮາຍທຸກຄົນ, ກິ່ງເອງ. ມື້ນີ້ກິ່ງກໍຈະມາເຮັດຊັອກໂກແລັດບອລທີ່ຕອນນີ້ເຂົາກຳລັງຮິດກຳລັງດັງກັນຕອນນີ້. ກິ່ງກໍຢາກຮູ້ຄືກັນວ່າມັນຈະມີຂັ້ນຕອນ ຫຼືວ່າວິທີການເຮັດຍາກອີ່ຫຍັງຫຼາຍບໍ່, ເພາະວ່າຖ້າກິ່ງເຮັດໄດ້ ທຸກຄົນກໍຕ້ອງເຮັດໄດ້. ໂອເຄ ຫຼັງຈາກທີ່ກິ່ງໄປເບິ່ງຂັ້ນຕອນທີ່ເຂົາເຮັດຢູ່ໃນຢູທູບມາເນາະ ກໍຈະມີອຸປະກອນປະມານນີ້. ພາຊະນະທີ່ເຮົາຕ້ອງກຽມກໍມີແຕ່ຖ້ວຍ ແລ້ວກະກະຊອນເນາະ ໄວ້ລ່ອນຜົງໂກໂກ້. ສ່ວນຕົວທີ່ຈະປະສົມເນາະ ກໍຈະມີນົມ ມີຜົງໂກໂກ້ ມີຜົງໂອວັນຕິນ ແລ້ວກະມີຜົງເຜືອກເນາະ. ໃສ່ມັນ ເຮົາຈະເຮັດເປັນຜົງໂກໂກ້ເນາະ. ໂອເຄ ຂັ້ນຕອນແລກເນາະ ເຮົາກໍຈະມາເທນົມໃສ່ພາຊະນະທີ່ເຮົາຕ້ອງການເລີຍເນາະ. ກໍເທນົມໄປເລີຍຕາມປະລິມານທີ່ເຮົາກະວ່າເຮົາຈະເຮັດຫຼາຍຫຼືໜ້ອຍເນາະ. ອັນນີ້ເຮົາກໍເທໄວ້ກ່ອນແລ້ວ ກະຊິປະມານນີ້. ໂອເຄ ເຮົາຈະສັງເກດວ່າຕົວນົມນີ້ນະ ມັນຍັງຂຸ້ນໆຢູ່, ເຮົາຈະໄປລະລາຍມັນດ້ວຍນ້ຳຮ້ອນກັນເນາະ. ຫຼືວ່າໃຜຈະມີໄມໂຄຣເວຟກໍສາມາດເຂົ້າໄມໂຄຣເວຟໄດ້ເລີຍ, ແຕ່ວ່າເຮົາບໍ່ມີ ເຮົາກໍຈະໃຊ້ນ້ຳຮ້ອນໃນການເປັນຕົວລະລາຍນົມນັ້ນເອງເນາະ. ໂອເຄ ຂັ້ນຕອນນີ້ກໍຄືທີ່ກິ່ງໄດ້ບອກຕອນນັ້ນວ່າເອົານ້ຳຮ້ອນມາລະລາຍເນາະ. ເຮົາກະທາງລຸ່ມມັນກໍຈະເປັນນ້ຳຮ້ອນ ແລ້ວທາງເທິງມັນກໍຈະເປັນນົມ, ເຮົາກໍຄົນໄປເລື້ອຍໆ ຄົນໄປເລື້ອຍໆ ແລ້ວດຽວນົມມັນຈະລະລາຍເອງ. ດຽວເຮົາຈະມາ ເດີທຸກຄົນ ເວລານົມມັນລະລາຍມັນກໍຈະເປັນປະມານນີ້ເນາະ. ໂອເຄ ຂັ້ນຕອນຕໍ່ໄປກໍຄືການນຳເອົາຜົງໂກໂກ້ເນາະລົງໄປເປັນໄສ້ຂອງມັນ, ໄສ້ຊັອກໂກແລັດດຳໆນັ້ນແຫຼະ ທີ່ທຸກຄົນເຫັນຫັ້ນແຫຼະ, ມັນກໍຄືຊັອກໂກແລັດທີ່ເຮົາເອົາໄປລ່ອນນັ້ນເອງ. ເຮົາກໍໃສ່ຊັອກໂກແລັດໄປກ່ອນເນາະ. ໂອເຄ ໂອເຄ ນີ້ກໍຄືຊັອກໂກແລັດທີ່ເຮົາໄດ້ອັນນັ້ນແລ້ວ, ເຮົາກໍຈະລ່ອນໄປເລີຍ ລ່ອນໄປເລື້ອຍໆເລີຍເນາະ. ໂອເຄ ທຸກຄົນ ຫຼັງຈາກທີ່ເຮົາໄດ້ລ່ອນຜົງໂກໂກ້ມາເນາະ, ເຮົາກໍຈະຄົນໄດ້ປະມານນີ້ເນາະ, ເຮົາກໍຈະຄົນໄປເລື້ອຍໆ. ແລ້ວເຮົາກໍ ຫຼັງຈາກທີ່ຕົວນົມປະສົມກັບໂກໂກ້ແລ້ວ, ແລ້ວເຮົາກໍຈະເພີ່ມໂກໂກ້ໄປເລື້ອຍໆ ຈົນກວ່າວ່າຕົວນົມເນາະຈະມີຄວາມໜືດ, ຈະມີຄວາມໜຽວ ແລະ ເປັນສີຂອງໂກໂກ້ນັ້ນເອງ. ຄົນຮອບທີໜຶ່ງກໍຈະປະມານນີ້ເນາະ, ກໍມັນຈະເປັນສີຂອງຊັອກໂກແລັດ ມັນກໍຈະດຳໆຈັ່ງຊີ້ແຫຼະ. ແລ້ວກະເຮົາຈະເຮັດຂັ້ນຕອນຈັ່ງຊີ້ວົນໄປເນາະ ປະມານສາມຫາສີ່ຮອບເລີຍ ຈົນກວ່າຊັອກໂກແລັດມັນຈະໜຽວໂຕ. ໂອເຄທຸກຄົນ, ຫຼັງຈາກທີ່ມັນແຂງແລ້ວ ເຮົາກະນວດໆຄັ້ນໆມັນເນາະ, ມັນກໍຈະໄດ້ເປັນກ້ອນປະມານນີ້. ດຽວເຮົາຈະໄປໃສ່ພລາສຕິກແຣັບກັນ. ຕອນນີ້ເນາະ ກໍຄືການທີ່ເຮົາເອົານ້ຳຊັອກໂກແລັດເນາະມາບີ້ ບີ້ໃຫ້ມັນເປັນໆເລີຍ ເພື່ອຈະໄດ້ຕັດງ່າຍເນາະ, ແລ້ວກໍເຮົາຈະເອົາໄປພັກຢູ່ໃນຕູ້ເຢັນກັນນັ້ນເອງ. ນີ້ກໍຄືຮູບຮ່າງຊັອກໂກແລັດທີ່ເຮົາໄດ້ບີ້ໃນມັນເນາະ ເພື່ອຈະນຳມັນໄປພັກຢູ່ໃນຕູ້ເຢັນນັ້ນເອງ. ຕໍ່ໄປແມ່ນເຮົາຈະນຳພລາສຕິກແຣັບທີ່ເຮົາຮອງໄວ້ ແລ້ວກໍປົກໄວ້ທາງເທິງ ມາພັບ ພັບເພື່ອເກັບຕົວຊັອກໂກແລັດບໍ່ໃຫ້ມັນປີ້ນອອກມານັ້ນເອງ. ໂອເຄ ຫຼັງຈາກນັ້ນເຮົາກໍຈະນຳຊັອກໂກແລັດໄປພັກໄວ້ຕູ້ເຢັນຊ່ອງທຳມະດາເປັນເວລາ 1 ຊົ່ວໂມງນັ້ນເອງ. ນີ້ກໍຄົບເວລາພໍດີ 1 ຊົ່ວໂມງເຕັມໆ. ຂັ້ນຕອນຕໍ່ໄປກໍຄືເຮົານຳເອົາພາຊະນະທີ່ຈະໄວ້ຮອງຕົວໂກໂກ້ນັ້ນ ແລ້ວກະຫຼັງຈາກນັ້ນເຮົາກໍຈະໂຮຍຜົງໂກໂກ້ລົງໄປກ່ອນ ເພື່ອຈະບໍ່ໃຫ້ມັນຕິດຈານນັ້ນເອງ. ທຸກຄົນ ຫຼັງຈາກນັ້ນເຮົາຈະມາລົງມືປັ້ນກັນ, ປັ້ນເປັນຮູບວົງມົນເນາະ, ໜ້າຕາປະມານນີ້. ໂອເຄທຸກຄົນ, ຫຼັງຈາກທີ່ເຮົາໄດ້ປັ້ນເປັນທີ່ຮຽບຮ້ອຍແລ້ວ, ໜ້າຕາມັນກໍຈະປາກລັກໜ້ອຍໜຶ່ງ, ແລ້ວເຮົາກໍຈະມາຊຸບ ຊື່ວ່າຈັ່ງໃດ ມາຄຸກກັບຜົງນະ. ຜົງຂອງມັນ ເຮົາກໍຈະມີສາມລົດເນາະ, ກໍຈະມີໂກໂກ້ ມີໂອວັນຕິນ ແລ້ວກໍມີເຜືອກ. ໂອເຄ ກໍຈົບກັນໄປແລ້ວກັບການເຮັດຊັອກໂກແລັດບອລຂອງເຮົາເນາະ. ໃນດ້ານສີມ່ວງໆນັ້ນກໍຄືເຜືອກ ແລ້ວກະຊັອກໂກແລັດ ແລ້ວກະໂອວັນຕິນນັ້ນເອງ. ນັ້ນແຫຼະທຸກຄົນ ກໍຈົບກັນໄປແລ້ວກັບການເຮັດຊັອກໂກແລັດບອລກັນເນາະ. ກະຢ່າລືມກົດໄລ ກົດແຊ ແລ້ວກະກົດ Subscribe ເພື່ອເປັນກຳລັງໃຈໃຫ້ກິງນຳ ແລະ ຢ່າລືມກົດກະດິ່ງທີ່ຢູ່ນີ້ ຢູ່ນີ້ ຢູ່ນີ້ນຳເດີ. ບາຍບາຍ.